ໃນທ່າມກາງບັນຍາກາດແຫ່ງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດຊຶ້ງ ຕໍ່ການຈາກໄປຢ່າງບໍ່ມີວັນກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສູນກາງແນວລາວສ້າງຊາດ ພ້ອມດ້ວຍຄອບຄົວພົມວິຫານ, ຮ່ວມກັບບັນດາອົງການຈັດຕັ້ງໃນລະບົບການເມືອງຂັ້ນສູນກາງ ແລະ ທ້ອງຖິ່ນ, ຕະຫຼອດຈົນເຖິງປວງຊົນລາວທັງຊາດ ໄດ້ຮ່ວມກັນຈັດພິທີຊາປະນະກິດສົບລະດັບຊາດຂຶ້ນຢ່າງສົມກຽດ ເພື່ອເປັນການອຳລາສະຫາຍ ໄຊສົມພອນ ພົມວິຫານ ເປັນຄັ້ງສຸດທ້າຍ ໃນວັນທີ 12 ສິງຫາ 2026 ນີ້ ທີ່ສະໜາມຫຼວງນະຄອນຫຼວງວຽງຈັນ. ພິທີອັນຊົງກຽດ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດຂຶ້ນກ່າວຄຳສະດຸດີ ເພື່ອຈາລຶກຄຸນງາມຄວາມດີ ແລະ ທົບທວນຄືນຊີວິດແຫ່ງການເຄື່ອນໄຫວປະຕິວັດຂອງສະຫາຍ ໄຊສົມພອນ ພົມວິຫານ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ຢູ່ເຂດທີ່ໝັ້ນປະຕິວັດ ບ້ານນາແມວ, ເມືອງຊຳເໜືອ, ແຂວງຫົວພັນ. ເປັນບຸດຂອງປະທານ ໄກສອນ ພົມວິຫານ ແລະ ແມ່ ທອງວິນ ພົມວິຫານ. ໃນຄອບຄົວພະນັກງານປະຕິວັດ, ສະຫາຍໄດ້ສ້າງຄອບຄົວກັບນາງ ວິພາວັນ ພົມວິຫານ. ມີລູກນຳກັນສອງຄົນ, ຊາຍໜຶ່ງ, ຍິງໜຶ່ງ. ສະຫາຍໄດ້ກຳເນີດ ແລະ ເຕີບໃຫຍ່ໃນໄລຍະທີ່ປະເທດຊາດຢູ່ໃນສະພາວະສົງຄາມ ແລະ ໄດ້ດຳລົງຊີວິດຕິດພັນແໜ້ນກັບສະພາບແວດລ້ອມຂອງຂະບວນການຕໍ່ສູ້ປະຕິວັດປົດປ່ອຍຊາດຂອງປະຊາຊົນລາວບັນດາເຜົ່າ ແລະ ຢູ່ໃນຄວາມໂອບເອື້ອອາລີຂອງຄອບຄົວ ແລະ ຖັນແຖວຂອງພະນັກງານນັກຮົບປະຕິວັດ. ຍ້ອນເງື່ອນໄຂ ແລະ ສະພາບແວດລ້ອມດັ່ງກ່າວ, ສະຫາຍ ໄຊສົມພອນ ພົມວິຫານ ຈຶ່ງໄດ້ຮັບຮູ້ ແລະ ເຂົ້າໃຈຕໍ່ສະພາບການບ້ານເມືອງໄດ້ເປັນຢ່າງດີ, ມີຄວາມຕື່ນຕົວ ແລະ ຕັດສິນໃຈເດັດດ່ຽວ ເດີນຕາມເສັ້ນທາງປະຕິວັດມາແຕ່ຍາມເຍົາໄວ. ຕະຫຼອດຊີວິດແຫ່ງການເຄື່ອນໄຫວປະຕິວັດ ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນ, ສະຫາຍ ໄຊສົມພອນ ພົມວິຫານ ໄດ້ອຸທິດທັງເຫື່ອແຮງ, ສະຕິປັນຍາ ແລະ ຄວາມຮູ້ຄວາມສາມາດຂອງຕົນ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍຍາມໃດກໍຍົກສູງ ແລະ ຖືເອົາຜົນປະໂຫຍດຂອງພັກ, ຂອງຊາດ, ຂອງປະຊາຊົນໄວ້ເໜືອກວ່າສິ່ງອື່ນໃດ. ໃນຊີວິດປະຈຳວັນ, ສະຫາຍໄດ້ດຳລົງຊີວິດດ້ວຍຄວາມລຽບງ່າຍ, ປອດໃສ, ຂາວສະອາດ, ປະຢັດມັດທະຍັດ, ໃກ້ຊິດຕິດແທດກັບມະຫາຊົນ, ມີຄວາມຈິງໃຈຕໍ່ເພື່ອນສະຫາຍ ແລະ ເອື້ອເຟື້ອເຜື່ອແຜ່ຕໍ່ທຸກຄົນທີ່ຢູ່ອ້ອມຂ້າງ. ສະຫາຍຍັງເປັນຜູ້ທີ່ເຂັ້ມງວດໃນດ້ານຫຼັກການ ແລະ ເຄັ່ງຄັດຕໍ່ລະບຽບວິໄນຂອງພັກຢ່າງເດັດຂາດ. ຍ້ອນຄຸນທາດການເມືອງອັນໜັກແໜ້ນ ແລະ ຄຸນງາມຄວາມດີດັ່ງກ່າວ, ສະຫາຍ ໄຊສົມພອນ ພົມວິຫານ ຈຶ່ງໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນໄວ້ວາງໃຈຢ່າງສູງ ຈາກເພື່ອນສະຫາຍ, ຈາກປະຊາຊົນລາວບັນດາເຜົ່າ, ຕະຫຼອດຈົນເຖິງເພື່ອນມິດສາກົນ. ເຖິງແມ່ນວ່າສະຫາຍຈະຈາກໄປຢ່າງບໍ່ມີວັນກັບຄືນມາ, ແຕ່ຜົນງານຄຸນງາມຄວາມດີ ແລະ ແບບຢ່າງອັນປະເສີດຂອງສະຫາຍ ຈະຍັງຄົງຈາລຶກຢູ່ໃນໜ້າປະຫວັດສາດ ແລະ ຄວາມຊົງຈຳຂອງປວງຊົນລາວທັງຊາດຕະຫຼອດກາລະນານ.